ສະບາຍດີຈ້າພີ່ນ້ອງ ສາວໄພຮັບໜ້າທີ່ຜັກໝາກຫຸ່ງ ຊອຍໝາກຫຸ່ງ ມີຮອດສຽງແມງອອກແມງອີ່ ສຽງຕູ້ກໍມີທາງນັ້ນ. ບັນຍາກາດພາຍໃນງານພີ່ນ້ອງເອີຍ ກຳລັງຕຽມຂອງຢູ່ຂອງກິນເນາະ ຜັກໝາກຫອມໝາກຫຸ່ງໄວ້ ເພາະວ່າແຂກຄົນເພິ່ນກໍຊິມາໂມຕອນແລງພຸ້ນແຫຼະພີ່ນ້ອງເອີຍ. ເຮົາກໍຕອນເຊົ້າເຮົາກໍກຽມອາຫານການກິນຕ່າງໆ ພວກຜັກ ພວກໝາກຫອມໝາກຫຸ່ງ ເຂົ້າປຸ້ນ. ບໍ່ໄດ້ເດີ ໄປລະໄປເລີຍ ອັນນີ້ຍັງວ່າໄປລະໄປເລີຍ. ເອົາມາໄປເຊີຍ ພວກເຂົານຳຫຼັງແລ້ວກໍ ໂອ້ ເອົາມາແດ່ເອື້ອຍນັດ. ເອົາກະຕອງໄປໃສ່ເອົາ ເອົາກະຕອງໄປໃສ່ເອົານະ. ເອົາມາອີກແລ້ວ ບໍ່ຄູ່ກັນ. ບັກອັນນັ້ນກໍເອົາໄວ້ຄົນແນວນີ້ໄດ້. ກິນແລ້ວນອນຂາຮອດແມ່ ຕາຍ ມັນບໍ່ຈັກໝໍນີ້ ມັນບໍ່ຈັກວ່າແມ່. ຂອງກໍພີ່ນ້ອງ ເຮັດແລ້ວລະວຽກກໍໄດ້ ເບິ່ງມາຊອກເບິ່ງນ້ຳຂອງກ່ອນ ນ້ຳບົກຫຼືບໍ່ບົກ. ໂອ້ ສຽງຈັກຈັ່ນສະບັດຮ້ອງກະດອດພີ່ນ້ອງຈ້າ. ນ້ຳບົກລົງແຮງນີ້ເນາະ ສຽງຈາກທຳມະຊາດ ສຽງແມ່ຈັກຈັ່ນພີ່ນ້ອງເອີຍ. ໜໍ່ໄມ້. ແມ່ນໜໍ່ໄມ້ກະປົງບໍ່ທັນ ໜໍ່ໄມ້ຫັກເກີດ. ຂ້າງອີ່ຫຍັງເນາະ. ເຮີ້ຍ ບັກເຂືອນ້ອຍທຸກຄົນ ເຂືອກ່ອນ. ໂອ້ ນ້ອຍໆກໍແກ່ ເອົາໄປກິນ. ນີ້ ໂອ້ ຕົ້ນນ້ອຍໆກໍເປັນໜ່ວຍເປັນໝາກນະທຸກຄົນ. ມັນອາດຈະແກ່ລະ. ຕົ້ນລະໜ່ວຍ. ປີ້ງໝູ ມື້ເຊົ້ານີ້ສະພາຍປີ້ງ ສະພາຍຢາ ຄົນມາຫຼາຍ. ຫາກະມາ ໃຫ້ຄຸນຍາຍຢູ່ນຳອັນຕາກ້ອງ. ບໍ່ມີ ມີເທົ່ານັ້ນແຫຼະແນວຄີບນະ. ໝາກມ່ວງໃນເຮືອນເຈົ້ານະ ເປັນຕາກິນ ພໍດີກິນບໍ່ແຮງ. ບໍ່ແມ່ນ ບໍ່ແມ່ນໝາກມ່ວງກະຊອ ຈັກໝາກມ່ວງຫຍັງ. ສາທຸ ສົ້ມບະ? ຕົ້ມຈືດໝໍ້ໃຫຍ່ ລືມມາຖ່າຍຕອນໃສ່ແປ້ງນົວເນາະຕິ. ດີແລ້ວ ດີແລ້ວ ດີແລ້ວບໍ່ຖ່າຍ. ວ້າໂຕ ໝໍ້ໃຫຍ່ເລີຍ. ຈ່ອຍຍ້ອນຢູ່ບໍ່ນີ້? ຊິໄດ້ຮອດກ້າມແຂນພຸ້ນແຫຼະ. ບໍ່ຈ່ອຍເນາະ ໄດ້ກ້າມແຂນເນາະ. ຫາຜູ້ຊາຍມາປຸງ ໄດ້ທີ່ແລ້ວບໍ່ນີ້? ຊີມກ່ອນບາດນີ້ ມາປຸງແລ້ວບາດນີ້. ໝໍ້ດຽວນີ້ບໍ່ເບິດມື້ນະ? ສອງ ສອງ ນັ່ງຮອບແລງເປັນຮອບຕົ້ມໝາກຟັກ ແກງຟັກ ແກງຟັກ. ມີຄົນຊ່ອຍເລີຍ ຍັງ ຕັ້ງຜັກເຮົານັ້ນປາດເຫຼືອກະຕ່າໜຶ່ງ. ກິນໝີ່ຈັກເທື່ອເອີຍ ສີ່ເທື່ອ ສີ່ເທື່ອຄູນກັນ. ສຽງຈັກຈັ່ນຮ້ອງກະ ໂອ້ຍ ຍົວໆ. ເທົ່າໃດເຈົ້ານະ? ເອີ ເອົາຂຶ້ນໂຕະ. ໂອ້ຍ ນ້ອງເຂີຍກູ ມັນຊິໄປເຕະເຕາະອັນ ຄວາມໄວ ມັນຊິໄປຫາເຕາະນ້ຳເຂົ້າປຸ້ນຂວ້ຳແຖວໃດແຫຼະ ຖ້າເບິ່ງ. ເພິ່ນຢາຍອັນນັ້ນບາດນີ້ ເພິ່ນຢາຍໂຕະເຮີ້ຍ ປຸບປັບ ປຸບປັບ ກະໂລກກະລວນ ເພິ່ນຊິໄປຫາເຕະອັນ ຄ່ອນຂ້າງວ່າຊິນັ້ນແຫຼະພີ່ນ້ອງເອີຍ ເຊັດຈານ ບາດນີ້ລ້າງແລ້ວ ແລ້ວກະເຊັດ ເຊັດບ່ວງ ຂຶ້ນໂຕະຂຶ້ນຫຍັງ. ທາງນີ້ກໍຈະເປັນໂຊນເຮັດຢູ່ເຮັດກິນ ກໍຄ່ອນຂ້າງວ່າຈະແລ້ວແລ້ວແຫຼະ. ເຂົ້າກໍຍັງໜຶ້ງໄປເລື້ອຍໆ ແປນໄປແດ່ແລ້ວແຫຼະ. ມັນເຫຼືອ ເຫຼືອກໍໄປໄວ້ໝ່ອງເກົ່າ ມັນບໍ່ພໍ ແລ້ວກໍແລ່ນອອກມາເອົາອີກ. ໃຜອອກນາເຍອະ? ໃຜອອກນາ? ອີ່ພໍ່ບໍ? ເຮັດຈານເດີພີ່ນ້ອງເດີ. ເອີ ເຊັດໂລດ ມາແຈກເດີພີ່ນ້ອງເດີ. ມື້ນີ້ມື້ສັນວັນດີ ມື້ຊິຖືກເລກ. ຖືກເລກກໍລ້ຽງແດ່ໄດ໋. ຜູ້ໃດຖືກເລກກໍລ້ຽງແດ່ເດີ ຜູ້ໃດຊິເອົາມາ ເອີ ຈະໄດ້ໄປຊ່ອງເປົ່າພໍ່ ເບິ່ງຄືນໄດ້ຕິ. ໃຜຖືກ 10 ບາດ. ຈັກ ເຮົານະຍັງບໍ່ຖືກຈັກເທື່ອ. ມີແຕ່ແນວແຊບ ມີແຕ່ແນວຢາກ ກິນຫຍັງກະແຊບ ເຮັດຫຍັງກະເບິດ. ປ້າເຈົ້ານະໄປຜ່າຊະບໍ? ຜ່າແລ້ວເອົາມາເຮືອນບໍ? ຫຼືຢູ່ໂຮງໝໍ?